ສະບາຍດີເນາະ ມື້ນີ້ແສງເນາະ ຊ່ອງແສງ STP ມື້ນີ້ເຮົາຈະມາອັດຄລິບກ່ຽວກັບການຂຶ້ນໝາກຫວ້າເນາະ ແຕ່ວ່າບໍ່ແມ່ນເຮົາຂຶ້ນເດ້ ໂຕນີ້ເດັກນ້ອຍເຮົາຂຶ້ນເນາະ. ນີ້ເຮົາຈະມາຣີວິວວ່າຈະໄດ້ສ່ຳໃດ ແລ້ວໂຕນີ້ເຮົາມາເກັບທີ່ບ້ານເກີດຂອງແມ່ຂອງເຮົາເນາະ ຢູ່ເມືອງໄຊເສດຖາ ເຮົາມາເບິ່ງກັນເລີຍເນາະ. ຕັ້ງຜິດ ຕົ້ນໜຶ່ງບໍ່ມີ ຮະ ຕົ້ນໜຶ່ງນີ້ບໍ່ມີ ເດ້ ລິງຂອງເຂົາລະພວກນີ້ເລີຍ. ພວກເຂົາຈະຢາກໃສ່ລິງເຂົາໄວ້ນຳກ່ອນ. ໄດ້ຫຼາຍແລ້ວບໍ່ລະ? ເຮົາບໍ່ກິນແຫຼະ ໄປເຮັດ ຄັນນ້ຳມັນອອກ ມັນກໍກາຍເປັນດິນ. ຄ່ອຍໆແດ່ເດີມ່ອງ. ເອົາລົງມາອີກ. ມາ ກາງທາງມັນຫຼາຍ ຄົນເອົາອອກກາງທາງ ຫ້ວຍ ຄຸມຫຼາຍ ຄຸມຫຼາຍ ຄືຊິເກືອບເກັບໄວ້ໃສ່ນ້ຳ ອ້າຍ ຄຸມຫຼາຍ ຂ້ອຍນີ້ເຫັນໂຕເພິ່ນຍອດ ມັນກ້ອຍ ເວົ້າວ່າຮັບເດີ. ມືກໍເຈັບຈົນສີມົວ ວ່າເດ້. ເດີນພົບຈະສີມົວ ຍັງລ້າງໄຂ່. ຄືຊິບໍ່ແມ່ນສີຂຽວແລ້ວບໍ່ຮະ ເປັນຈັ່ງໃດ ອ້າວ ຄົນລະອັນ ໄອ້ມ່ວງ ໄດ້ ປ້າໄດ້ພວງມາໄລ ໄອ້ມ່ວງ ຕົກມາເປັນຂົວນີ້ເດີ. ເພິ່ນ ວ້າຍ ຕົກມາແລ້ວ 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 ອ້າວ ຕົກ ມັນຄາ ມັນຄາຢູ່ກົກໄມ້. ມ່ອງ ນ້ອງຍ້ອນເຂົ້າແຄມພີ້ເດີ ມ່ອງ ນ້ອງຍ້ອນເຂົ້າແຄມພີ້ ທາງພີ້ ທາງເອື້ອຍພີ້ ບໍ່ຍ້ອນເຂົ້າທາງພຸ້ນ ເຂົ້າມາໃນໝົດ ຢ້ານລົດຫັ້ນ. ລິບນີ້ເນາະ ກໍຈົບໄປພຽງເທົ່ານີ້. ຂໍຝາກກົດໄລກົດຕິດຕາມແດ່ເດີ ເພື່ອໃຫ້ເຮົາເປັນກຳລັງໃຈເຮັດຄລິບຕໍ່ໄປ. ແລະ ສຳລັບມື້ນີ້ກໍຈົບພຽງເທົ່ານີ້ເນາະ. ຂໍຂອບໃຈ.